ເຊັກເບິ່ງຝົນຟ້າອາກາດໃນຊ່ວງຕອນແລງ ຫາຕອນແລງຂອງວັນທີ 4 ຈົນຮອດຕອນແລງຂອງວັນທີ 5 ມິຖຸນາ 2026. ມາເບິ່ງຕອນແລງຂອງວັນທີ 4 ຈົນຮອດເດິກຂອງວັນທີ 4 ນີ້ ຈະມີຝົນຕົກຢູ່ຫຼາຍພື້ນທີ່ ທັງພາກເໜືອ, ພາກກາງ, ພາກໃຕ້. ມາເບິ່ງໃນຊ່ວງແລງຫາຄ່ຳ ຝົນຈະຕົກຢູ່ທາງພາກໃຕ້ ມີສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ. ສ່ວນພາກກາງນີ້ມີໂອກາດຕົກຢູ່ແຂວງວຽງຈັນ, ນະຄອນຫຼວງ, ໄຊສົມບູນ ແລະ ກໍບາງພື້ນທີ່ຂອງສະຫວັນນະເຂດ. ສ່ວນຢູ່ທາງພາກເໜືອນີ້ຈະຕົກຢູ່ໄຊຍະບູລີ, ບໍ່ແກ້ວ, ຫຼວງນ້ຳທາ, ຫຼວງພະບາງ, ຜົ້ງສາລີ ແລະ ກໍຊຽງຂວາງ. ມາເບິ່ງໃນຊ່ວງເດິກ ຝົນຈະຕົກຢູ່ຫຼາຍພື້ນທີ່ຕື່ມອີກ. ພາກເໜືອນີ້ຈະຕົກເກືອບທຸກພື້ນທີ່ຂອງພາກເໜືອ. ສ່ວນພາກກາງນີ້ຈະຕົກຢູ່ວຽງຈັນ, ໄຊສົມບູນ, ນະຄອນຫຼວງ, ບໍລິຄຳໄຊ, ສະຫວັນນະເຂດ. ສ່ວນພາກໃຕ້ນີ້ຕົກທຸກພື້ນທີ່ຂອງພາກໃຕ້. ມາເບິ່ງຕອນເຊົ້າຂອງວັນສຸກ ວັນທີ 5 ມິຖຸນາ 2026 ຝົນນີ້ຈະສືບຕໍ່ຕົກຕັ້ງແຕ່ຕອນແລງຂອງວັນທີ 4 ຈົນຮອດເດິກ ແລະ ກໍຈົນຮອດເຊົ້າຂອງວັນທີ 5 ຢູ່ຫຼາຍພື້ນທີ່. ທາງພາກເໜືອນີ້ຈະຕົກເກືອບທຸກພື້ນທີ່ຂອງພາກເໜືອ. ພາກກາງນີ້ເກືອບທຸກພື້ນທີ່ຂອງພາກກາງ ຍົກເວັ້ນແຕ່ແຂວງສະຫວັນນະເຂດ. ແຂວງສະຫວັນນະເຂດນີ້ຈະຕົກເປັນບາງພື້ນທີ່, ສ່ວນພາກໃຕ້ຕົກທຸກພື້ນທີ່ຂອງພາກໃຕ້. ຝົນນີ້ຈະຄ່ອຍໆຢຸດເຊົາຈົນຮອດແຈ້ງ, ແຕ່ວ່າຍັງມີບາງພື້ນທີ່ນີ້ຍັງສືບຕໍ່ຕົກ ເຊັ່ນວ່ານະຄອນຫຼວງວຽງຈັນ ແລະ ກໍບໍລິຄຳໄຊ ແລະ ບາງພື້ນທີ່ຂອງຄຳມ່ວນຈະສືບຕໍ່ຕົກຈົນຮອດສວາຍ ແລະ ໃນຊ່ວງຕອນສວາຍ ຝົນຢູ່ທາງພາກໃຕ້ນີ້ຈະກັບມາຕົກອີກຄັ້ງໜຶ່ງ, ຈະຕົກຢູ່ອັດຕະປື, ເຊກອງ, ຈຳປາສັກ ແລະ ກໍສາລະວັນ. ຈຳປາສັກນີ້ຈະຕົກເປັນບາງພື້ນທີ່. ມາເບິ່ງໃນຊ່ວງທ່ຽງ, ບ່າຍ, ຄ່ຳຂອງວັນທີ 5 ມິຖຸນາ 2026 ຝົນຈະກັບມາຕົກອີກຄັ້ງໜຶ່ງຢູ່ທາງພາກເໜືອ, ພາກກາງ ແລະ ບາງພື້ນທີ່ຂອງພາກໃຕ້. ພາກເໜືອນີ້ຈະຕົກເກືອບທຸກພື້ນທີ່, ສ່ວນພາກກາງນີ້ຕົກຢູ່ແຂວງວຽງຈັນ, ນະຄອນຫຼວງວຽງຈັນ, ໄຊສົມບູນ, ບໍລິຄຳໄຊ ແລະ ກໍຄຳມ່ວນ. ສ່ວນພາກໃຕ້ນີ້ແມ່ນຕົກຢູ່ອັດຕະປື.